ສະບາຍດີເດີ. ໂດຍ ຊື່ໂມ. ໂມເນາະ. ໂດຍ. ອາຍຸຈັກປີແລ້ວ? 26 ປີ. ອາຍຸ 26 ປີ. ທີ່ຜ່ານມາໄດ້ເຄີຍສ້າງຄອບຄົວມາແລ້ວບໍ່? ເຄີຍເລີຍ ແບບປະແລ້ວຕອນນີ້ນະ. ໂອ້. ແລະມີລູກຄົນໜຶ່ງ. ຕອນນີ້ລູກຈັກປີແລ້ວ? ລູກ 3 ປີປາຍ. ຄືຕອນນີ້ລູກຢູ່ນຳເຈົ້າແມ່ນບໍ່? ແມ່ນ ຢູ່ນຳ. ໂດຍ. ຢູ່ເປັນໂສດມາໄດ້ຈັກປີແລ້ວ? ຍັງບໍ່ຮອດປີ. ຍັງບໍ່ຮອດປີ ຈັກເດືອນນະ? ກະຫຼາຍເດືອນເຕີບແລ້ວ. ຫຼາຍເດືອນເຕີບເນາະ. ແມ່ນ. ເປັນໃດ ກັບຄົນເກົ່ານີ້ຢ່າຂາດກັນຮຽບຮ້ອຍແມ່ນບໍ່? ຂາດກັນແລ້ວ ຈີກໃບຢ່າຮ້າງຮຽບຮ້ອຍແລ້ວ. ໂອ້. ຕ່າງຄົນຕ່າງໄປ. ສາມີເກົ່າເພິ່ນກໍບໍ່ໄດ້ມາພົວພັນແລ້ວແມ່ນບໍ່? ບໍ່ ບໍ່ມາເລີຍ. ໂດຍ ກໍຖືວ່າຂາດເປັນທີ່ຮຽບຮ້ອຍເນາະ. ໂດຍ. ມື້ນີ້ກໍຖືວ່າເປີດໂອກາດໃຫ້ຕົວເອງໃໝ່ອີກເທື່ອໜຶ່ງເນາະ. ໂດຍ. ມາເປີດໃຈຫຍັງນີ້ ແບບຢາກໄດ້ຄົນຄຸຍຊື່ໆບໍ່ ຫຼືວ່າຢາກໄດ້ແບບຄູ່ຊີວິດເລີຍນີ້? ກະຢາກໄດ້ຄູ່ຊີວິດເລີຍຫັ້ນແຫຼະ ຖ້າມັນໄປກັນໄດ້ຫັ້ນນະ ຖ້າມັນເຂົ້າໃຈກັນ. ໂດຍ ຄວາມເຂົ້າໃຈນີ້ຈັ່ງໃດ? ກ່ຽວກັບເລື່ອງໃດໃນຄວາມເຂົ້າໃຈນີ້? ແບບມັກຮັກກັນ ຢູ່ນຳກັນໄດ້ຫັ້ນນະ ແບບເຂົ້າໃຈກັນໃນທຸກໆເລື່ອງຫັ້ນນະ ແບບບໍ່ຮ້າຍບໍ່ດ່າກັນຫັ້ນນະ. ໂອ້ ໂດຍ. ຄືອາຍຸ 26 ປີ ຄືຖ້າວ່າຢາກໄດ້ສາມີທີ່ຈຳກັດອາຍຸຫຼາຍປານໃດ? ຮະ? ຖ້າວ່າຢາກໄດ້ສາມີນີ້ຈະອາຍຸຫຼາຍປານໃດ? ກໍຢາກໄດ້ໃຫຍ່ກວ່າຕົວເອງແຫຼະ 30 ຂຶ້ນໄປຫັ້ນນະ. 30 ຂຶ້ນໄປເນາະ. ໂດຍ. ແລະຄືເຈົ້ານີ້ກໍເປັນຜູ້ງາມ ຖ້າວ່າສາມີນີ້ຕ້ອງເລືອກບໍ່ ເພິ່ນຕ້ອງເປັນຄົນໜ້າຕາດີ ຄົນດູດີ ເປີເຟັກນີ້ນະ? ບໍ່ເລືອກກໍໄດ້ ຖ້າແບບໃຈດີກັບເຮົານະ. ໂອ້ ເອົາງ່າຍຄືມັກຜູ້ຊາຍໃຈດີເນາະ. ແມ່ນ. ຄືມາເປີດໃຈນີ້ກໍຢາກໄດ້ສາມີ ຫຼືວ່າຢາກສ້າງຄອບຄົວອີກແມ່ນບໍ່? ໂດຍ. ພ້ອມທີ່ຈະສະຫຼະໂສດເລີຍບໍ່? ຫຼືວ່າແນວ ຖ້າຖືກໃຈກະສະຫຼະກັນໄດ້. ສະຫຼະເລີຍແມ່ນບໍ່? ໂດຍ ຖ້າຖືກໃຈຫັ້ນນະ. ຕ້ອງເບິ່ງກ່ອນເນາະ. ແມ່ນ ຕ້ອງເບິ່ງກ່ອນແຫຼະ. ໂດຍ ໃນການໂອ້ລົມກັນນີ້ ຄິດວ່າຕ້ອງໃຊ້ເວລາດົນບໍ່ຊະ? ໂອ້ ດົນເຕີບແຫຼະ ເພາະວ່າ ປະມານຈັກເດືອນ? ກະຖ້າເປັນໄປໄດ້ກະເປັນປີພຸ້ນແຫຼະ. ໂອ້. ກະຢາກເບິ່ງກັນໄປດົນໆຫັ້ນນະ ເພາະວ່າເຮົາກໍເຄີຍຜ່ານມາແລ້ວຫັ້ນນະ ມັນເປັນແນວໃດ. ໂດຍ ໄລຍະເວລາປີໜຶ່ງເນາະ ໃນການຢູ່ໃຈກັນ. ໂດຍ. ໂອ້. ແຕ່ຢາກຖາມໜ້ອຍໜຶ່ງ ກ່ຽວກັບຄົນເກົ່າເນາະ ດ້ວຍສາເຫດໃດທີ່ວ່າຕ້ອງເລີກຕ້ອງລາກັນຫັ້ນນະ? ທີ່ເລີກກັນໄປນະ? ໂດຍ. ແບບເຂົາ ບໍ່ເວົ້າໄດ້ບໍ່ວະ? ຢ້ານມັນຜິດທາງເພິ່ນບໍ່? ແມ່ນ. ຖ້າມັນຜິດກໍບໍ່ເວົ້າກໍໄດ້ເນາະ. ແຕ່ເຮົາກໍຊິຖາມຈັ່ງຊີ້ລະ ຖ້າເກີດວ່າຄົນທີ່ເຂົາມາຈີບມາລົມທາງເຈົ້ານີ້ ແຕ່ວ່າເພິ່ນນີ້ກໍອາດຈະມີການກິນດື່ມ ກິນເບຍນີ້ນະ. ໂດຍ. ຊິຮັບໄດ້ຢູ່ບໍ່? ກໍຮັບໄດ້ ເພາະວ່າເຮົາກໍມັກກິນ. ໂອ້. ເຫຼົ້າເບຍກິນໄດ້ເນາະ. ໂດຍ. ມັກຢູ່ບໍ່ຊະຄົນສູບຢານີ້? ຢານີ້ບໍ່ມັກ. ຄືວ່າບໍ່ມັກເນາະ ຄົນສູບຢາ. ບໍ່ມັກຄົນສູບຢາ ບໍ່ມັກຄົນເຈົ້າຊູ້ນີ້ ແຮງບໍ່ມັກເລີຍແຫຼະເນາະ. ບໍ່ມັກເລີຍ. ມັກບໍ່ຄົນແຕ່ງໂຕແບບເຈົ້າຊູ້ຈັກໜ່ອຍນີ້? ແຕ່ງໂຕເຈົ້າຊູ້ໄດ້ ແຕ່ຢ່າເຈົ້າຊູ້. ໂອ້ ຄົນແຕ່ງ ໄດ້ເນາະ. ຄົນແຕ່ງໂຕເຈົ້າຊູ້ນີ້ ຜູ້ສາວເຂົາຫາຫຼາຍເດ້ ແຕ່ງໂຕເຈົ້າຊູ້. ພໍແຕ່ຢ່າເຈົ້າຊູ້ແລ້ວກໍພໍ ເນາະ. ພໍແຕ່ຢ່າເຈົ້າຊູ້ແຫຼະ ຄັນວ່າຢາກລົມນຳກະຮັກເຮົາຄົນດຽວ. ໂດຍ. ມີແຕ່ເຮົາຫັ້ນນະ. ແຕ່ຕ້ອງເລືອກຢູ່ບໍ່ ເພິ່ນຕ້ອງເປັນໜຸ່ມໄທໜຸ່ມລາວນີ້? ກໍບໍ່ໄດ້ເລືອກ. ຝັ່ງໃດກໍໄດ້ເນາະ. ໃດກໍໄດ້. ໃນການທີ່ຈະສ້າງຄອບຄົວນີ້ຈັ່ງໃດ ຕ້ອງເອົາເພິ່ນມາຢູ່ນຳເຮົາບໍ່? ແມ່ນ ຕ້ອງມາຢູ່ນຳເຮົາ. ຄືສະຖານທີ່ອັນນີ້ນະ ຄືເປັນຮ້ານເຈົ້າເອງບໍ່? ແມ່ນ ຮ້ານຂ້ອຍເອງ. ບໍ່. ບໍ່ໄດ້ເຊົ່າຢູ່ບໍ່? ບໍ່. ຄືໄປຫັ້ນໄປນີ້ນອນຢູ່ນີ້ເລີຍບໍ່? ແມ່ນ ເປັນເຮືອນເລີຍ. ໂດຍ ແບບວ່າຖ້າໄດ້ສາມີມາກໍມາຢູ່ນີ້ເລີຍເນາະ. ໂດຍ ແຕ່ວ່າໃນກໍລະນີໄປຢູ່ນຳເພິ່ນນີ້ບໍ່ໄດ້ແມ່ນບໍ່? ບໍ່ ຂ້ອຍບໍ່ໄປ. ໂດຍ ແຕ່ປັດຈຸບັນນີ້ຢູ່ເຮືອນຫຼັງນີ້ມີໃຜແດ່? ມີພໍ່ແມ່. ມີພໍ່ມີແມ່ ອ້າຍນ້ອງຫັ້ນແຫຼະ. ຄືປັດຈຸບັນນີ້ຍັງຢູ່ນຳກັນຢູ່ເນາະ ກັບພໍ່ແມ່ ແລະ ກໍເອື້ອຍນ້ອງເນາະ. ໂດຍ ຢູ່ນຳກັນ ຍັງບໍ່ໄດ້ແຍກອອກ. ມີເອື້ອຍ ມີອ້າຍ ມີນ້ອງຈັກຄົນ? ມີນຳກັນສີ່ຄົນ. ສີ່ຄົນເນາະ. ໂດຍ. ແຕ່ລະປີກໍໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດນາຢູ່ບໍ່ແຕ່ລະປີ? ເຮັດຫັ້ນແຫຼະນາ. ຊ່ວງນັ້ນກໍປິດຮ້ານເຮັດນາແລ້ວນີ້ ຮອດຍາມນາແລ້ວກໍໄດ້. ໂດຍ. ຮອດຍາມ ເປີດຮ້ານມາເຮັດອັນນີ້ໃນຈັກປີແລ້ວ? ເປີດຮ້ານນີ້? ໂດຍ. 3 ປີແລ້ວ. 3 ປີເນາະ. ໂດຍ. ໂດຍ. ລູກຄ້າຫຼາຍເລີຍຊ່ວງນີ້ເນາະ. ພໍໄດ້ຢູ່ ຄັນຊ່ວງມີງານ. ຄືແບບໃນຮ້ານເຈົ້າເຮັດຫຍັງແດ່ຊະ? ຢູ່ໃນຮ້ານນີ້ ສະຜົມ ເຮັດເລັບ. ໂອ້ ໂດຍ. ຊ່ວງນີ້ກໍຖືວ່າລູກຄ້າຫຼາຍແດ່ເນາະ. ໂດຍ ຫຼາຍຢູ່. ເພາະວ່າມັນຊິເຂົ້າສົງການແດ່ເດ້ເນາະ. ໂດຍ. ເສຍສຶກສາເພິ່ນກໍມາເຮັດງາມ. FC ເນາະ ແຕ່ວ່າເຈົ້າຊິມີເວລາໂອ້ລົມບໍ່ຊະ ເຈົ້າເຮັດວຽກແບບນີ້? ຄັນກາງເວັນແຫຼະ ບໍ່ມີໄດ໋ກາງເວັນ ຄັນກາງຄືນນັ້ນໄດ້ຢູ່. ກາງຄືນໄດ້ຢູ່ເນາະ ປະມານຈັກໂມງຊະ? ເອົາ ປິດຮ້ານກໍ 8 ໂມງນະ ບາງເທື່ອກໍມີເວລາກໍລົມກັນກໍໄດ້ ບໍ່ເປັນຫຍັງ. ຕາມລູກຄ້າເຂົ້າແມ່ນບໍ່? ແມ່ນ ຄັນລູກຄ້າເຂົ້າ ເຮົາກໍຕ້ອງໄດ້ເຮັດວຽກນະ ບໍ່ແມ່ນວ່າຊິມີເວລາລົມກັນຕະຫຼອດ. ຖ້າບໍ່ມີລູກຄ້າເຮົາກໍລົມກັນເນາະ. ໂດຍ. ໂດຍ ຄືວ່າທາງເຈົ້າກໍໄດ້ມີຮັບລູກນ້ອງຫຍັງມາຊ່ອຍຢູ່ບໍ່? ນ້ອງໃພ້ເຮັດນຳ. ນ້ອງໃພ້ເຮັດນຳ ໂອ້. ໂດຍ ມີອາຊີບເປັນຂອງຕົວເອງເນາະ. ໂດຍ. ຖ້າຄົນທີ່ຊິເຂົ້າມາຈີບເຈົ້ານີ້ ເຈົ້າມັກຜູ້ບ່າວເຮັດວຽກເຮັດງານຫຍັງຊະ ອາຊີບຂອງເພິ່ນນີ້? ກໍແນວໃດກໍໄດ້ຫັ້ນນະ ຄະແນນມັນໄດ້ເຮັດວຽກນະ. ສະໄຕແບບວ່າ ຄະແນນມີລາຍໄດ້ເຂົ້າເນາະ. ແມ່ນ ຕ້ອງມີລາຍໄດ້ ບໍ່ແມ່ນວ່າຊິມາໃຫ້ແຕ່ເຮົາຫານະ. ໂດຍ ຖ້າໃນກໍລະນີແບບວ່າເພິ່ນເຫັນຄລິບນີ້ແລ້ວ ເພິ່ນຢາກມາຫາຢູ່ເຮືອນນີ້ໄດ້ບໍ່? ມາຫາຢູ່ເຮືອນ. ແມ່ນ. ກໍໄດ້ ຊິເປັນຫຍັງ. ບາງທີເພິ່ນຢາກມາເບິ່ງຕົວຈິງ ມາເບິ່ງຄວາມເປັນຈິງວ່າຢູ່ແນວໃດ ເຮັດວຽກແນວໃດຫັ້ນນະ. ໂດຍ. ຄືວ່າມາໄດ້ຢູ່ເນາະ. ໂດຍ. ໂດຍ ຕອນນີ້ກໍລູກຄ້າເພິ່ນເຂົ້າ ກຳລັງເຂົ້າເນາະ ຊ່ວງນີ້ເນາະ. ລູກຄ້າຫຼາຍຄົນ. ມີແຕ່ຜູ້ສາວບໍ່ລູກຄ້ານີ້? ເຂົ້າມາແຕ່ເທື່ອມີແຕ່ຜູ້ສາວແລ້ວເນາະ. ຜູ້ສາວຜູ້ເຖົ້າກໍມີ. ຢ້ານມີແຕ່ຜູ້ສາວແທ້ເນາະ. ມີໝົດທຸກລຸ້ນ. ໂດຍ. ແບບວ່າເຈົ້າມັກແບບຄົນທີ່ແບບວ່າເຈົ້າຊິຕັດສິນໃຈຄົບຫາເອົາມາເຮັດສາມີນີ້ ນິໄສໃຈຄໍເພິ່ນ ບຸກຄະລິກຂອງເພິ່ນແບບໃດ ຈັ່ງຊິຕົກລົງປົງໃຈກັບເພິ່ນນີ້ນະ? ກະ ຊິວ່າແນວໃດວະ? ສ່ວນຕົວເຈົ້າມັກຜູ້ຊາຍແບບໃດຊະ? ມັກອັນຜູ້ຊາຍແບບໃຈດີຫັ້ນແຫຼະ ບໍ່ຮ້າຍບໍ່ດ່າຫັ້ນແຫຼະ. ມັກສ່ຳນີ້ແມ່ນບໍ່? ແມ່ນ. ຢ້ານວ່າແບບວ່າກ່ອນຊິອອກມາເປີດໃຈ ແບບຄິດໄວ້ໃນໃຈຫັ້ນນະ ເອົາຄົນສູງ ຄົນຫຼໍ່ ໜ້າຕາດີ ລ່ຳລວຍແບບນີ້. ໃຜກໍຢາກໄດ້ແຫຼະເນາະ ຄົນລວຍ ມັນກໍຂຶ້ນແຕ່ວາສະໜາແຫຼະເນາະ. ຖ້າວ່າມັນເລືອກໄດ້ແມ່ນບໍ່? ແມ່ນ. ຖ້າວ່າເລືອກບໍ່ໄດ້ກໍແລ້ວແຕ່ວາສະໜາເຮົາ. ແມ່ນ. ແຕ່ຫຼັກໆຄືເປັນຄົນດີແລ້ວກໍຖືວ່າໂອເຄເນາະ. ແມ່ນ. ໂດຍ ເຮັດໄຮ່ເຮັດນາແຕ່ລະປີນີ້ ເຂົ້ານ້ຳໄດ້ຫຼາຍບໍ່? ກໍບໍ່ໄດ້ຫຼາຍປານໃດ ປະມານ 100 ໜຶ່ງ. ໂອ້ 100 ກໍຫຼາຍເຕີບໄດ໋ ຖືວ່າບໍ່ກິນເນາະ. ແຕ່ວ່າເຈົ້າກໍເປັນຄົນຈົບຄົນງາມເນາະ ຜູ້ບ່າວບໍ່ໄດ້ເຂົ້າມາໂອ້ມາລົມເຂົ້າມາຈີບບໍ່? ມັນກໍມີຢູ່ ແຕ່ແບບເຮົາບໍ່ຖືກໃຈຫັ້ນນະ. ໂອ້ ຍັງບໍ່ຖືກໃຈ. ເອົາ ຖາມວ່າມັນແລ້ວເນາະ ເຮັດແນວໃດຈຶ່ງຖືກໃຈ? ແບ ບບອາຍຸນ້ອຍບໍ່ ຫຼືວ່າອາຍຸຫຼາຍເກີນໄປ? ກໍຢາກໄດ້ອາຍຸຫຼາຍຫັ້ນແຫຼະ ແມ່ນ ແບບແຊັດມາກໍມີແຕ່ພວກເດັກນ້ອຍຫັ້ນນະ. ແຊັດເຂົ້າມາຫາມີແຕ່ ຢາກລອງລົມຜູ້ໃຫຍ່ເບິ່ງຫັ້ນນະ. ເຄີຍລົມຢູ່ບໍ່ ຜູ້ບ່າວລຸ້ນ 50-60 ແບບນີ້ ເຄີຍລົມບໍ່? ຍັງບໍ່ເຄີຍລົມ. ຍັງບໍ່ເຄີຍເນາະ. ຮັບໄດ້ບໍ່ລຸ້ນຊ່ຳນີ້? ໄດ້. ໄດ້ເນາະ. ເຈົ້າຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ ອາຍຸ 50-60? ບໍ່ຕິ ເຖົ້າແລ້ວແຮງແພງເນາະ. ໃນອະນາຄົດຕໍ່ໄປເພິ່ນອາດຊິເຖົ້າຂຶ້ນຫຼາຍນີ້ ຊິຮັບລ້ຽງເພິ່ນຢູ່ບໍ່? ອ້າວ ກໍລ້ຽງກັນໄປຫັ້ນແຫຼະ. ບໍ່ແນ່ເນາະ. ເປັນໄດ້ມາຢູ່ນຳກັນແຫຼະເນາະ. ຕອນນີ້ເພິ່ນເຂົ້າມາເພິ່ນອາດຈະດູແລເຮົາເນາະ ແຕ່ອະນາຄົດຂ້າງໜ້າເພິ່ນກໍຊິ ເອົາງ່າຍຄືເພິ່ນກໍຊິອາຍຸຫຼາຍກວ່າເຮົາເນາະ ຫຼືວ່າເຖົ້າກວ່າເຮົາເນາະ. ໂດຍ. ຢ້ານວ່າແບບ ໂອ້ຍ ເຖົ້າແລ້ວ ໄປເມືອ ເພາະວ່າ ວ່າບໍ່ກ້າໄລ່ດອກ. ໂດຍໆ ຄິດເຫັນຕອນເຂົາເບິ່ງເຮົາແຫຼະ. ໂດຍໆ ໂອເຄ ບັດນີ້ເພິ່ນຄືຊິສະບາຍໃຈຊະເນາະ. ໂດຍ. ສຳລັບຄົນມີອາຍຸ ຜູ້ທີ່ຊິເຂົ້າມາລົມນີ້ຄືຊິສະບາຍໃຈແລ້ວບັດນີ້. ໂດຍ. ໂດຍ ຂໍ້ຫ້າມຂໍ້ໝາຍລູກຕິດເຈົ້າກໍໂອເຄເນາະ. ໂດຍ. ເຮົາກໍມີລູກຕິດຫັ້ນນະ ບໍ່ຕິດອກ. ໂດຍ ແຕ່ວ່າຊິໃຫ້ໄປຢູ່ນຳສາມີນີ້ໄປບໍ່ໄດ້? ບໍ່ໄດ້ໄປດອກ ເພິ່ນວ່າໃຫ້ໄປ. ໂອ້ ຕ້ອງໃຫ້ເພິ່ນມາຢູ່ນຳ ຫຼືວ່າທ່ຽວໄປທ່ຽວມາ? ທ່ຽວກໍໄດ້ແຫຼະເນາະ. ໄດ້. ຖ້າວ່າຊິສ້າງຄອບຄົວນີ້ ເບິ່ງກັນເປັນປີ. ໂດຍ ເບິ່ງກັນໄປຫັ້ນແຫຼະ ເທື່ອກໍບໍ່ຮອດກໍມີ ຖ້າຖືກໃຈ. ແນ່ນອນແລ້ວໂຕນີ້ ອັນນີ້ເວົ້າເຜື່ອໄວ້ເນາະ. ໂດຍ ເຜື່ອແບບວ່າເຜື່ອມັນເຈີຊ້າ ເວົ້າງ່າຍໆກັນເນາະ. ແມ່ນ. ໂດຍ ໂດຍ ແລ້ວທາງຕິດຕໍ່ເຈົ້າຈະຫຼິ້ນຫຍັງແດ່ຊະ? ຫຼິ້ນເຟສນັ້ນແຫຼະ. ໂອ້ ມີແຕ່ເຟສບໍ່? ແມ່ນ. ໂອ້ ລາຍນີ້ບໍ່ມີເນາະ? ແມ່ນ ບໍ່ມີ ມັນບໍ່ໄດ້ຕັ້ງ. ມີແຕ່ເຟສຢ່າງດຽວເນາະ. ໂດຍ. ຄືວ່າມື້ນີ້ກໍໄດ້ມາເປີດໃຈເປັນຄັ້ງແລກເນາະ. ໂດຍ. ຄິດດົນເຕີບຢູ່ບໍ່ ກ່ອນຊິມາເປີດໃຈ? ຮະ? ຄິດບໍ່? ຄິດຢູ່. ຄິດຈັ່ງໃດ? ຄິດໃນເລື່ອງໃດ? ຮະ? ບໍ່ກ້າແດ່ບໍ່? ແມ່ນ. ຍັງມີຄວາມອາຍ ບໍ່ກ້າອອກມາເປີດໃຈ. ແມ່ນ. ໂດຍ ກໍຖືວ່າມື້ນີ້ກໍຖືວ່າມີຄວາມກ້າຄວາມພ້ອມແລ້ວເນາະ. ໂດຍ. ທີ່ວ່າຊິເປີດໂອກາດໃຫ້ຕົວເອງອີກເທື່ອໜຶ່ງເນາະ. ໂດຍ. ກໍຖືວ່າບໍ່ມີຫຍັງຫຼາຍເນາະ ມື້ນີ້ ທາງເພິ່ນກໍຄືຊິອາຍແດ່ ແລ້ວກໍລູກຄ້າເພິ່ນກໍເຂົ້າແດ່ເນາະ. ເປັນການເປີດໃຈຄັ້ງແລກທຸກຄົນເນາະ ກໍມາຖືກຊ່ວງທີ່ວ່າເພິ່ນກໍມີລູກຄ້າເຂົ້າ. ຫາກວ່າໜຸ່ມໆ ຫຼືວ່າ FC ເນາະ ຊິເປັນຄົນທາງໃກ້ ຫຼື ທາງໄກ ເຂົ້າມາເຫັນຄລິບນີ້ ເກີດຂີດສົງໄສ ຢາກຖາມຄຳຕົວໃດ ຫຼືວ່າຢາກຖາມເລື່ອງໃດ ກໍມີແຕ່ວ່າທັກເຂົ້າມາຖາມໂດຍຕົງເນາະ. ໂດຍ. ທາງເຮົາກໍຊິບໍ່ລົບກວນເພິ່ນຫຼາຍແລ້ວທຸກຄົນເນາະ ໃຫ້ເພິ່ນຮັບລູກຄ້າຕໍ່ ແຕ່ວ່າມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ວັນນີ້ກໍເອົາສ່ຳນີ້ກ່ອນ ວ່າຊັ້ນຊະ. ໂດຍ ໂອເຄ ເອົາ ສະບາຍດີ. ສະບາຍດີ.